ຫຼາຍຄົນທີ່ໄດ້ເຂົ້າມາເປັນຄຣິສຕຽນແລ້ວ ໄດ້ເຊື່ອໃນພະເຢຊູມາໄລຍະໜຶ່ງ. ຕອນແລກທີ່ເຊື່ອໃນພະເຢຊູກໍຮູ້ສຶກວ່າມີຄວາມຍິນດີ ຊື່ນໃຈ ໄດ້ບັງເກີດໃໝ່ ມີຊີວິດທີ່ຊົງພະລັງຫຼາຍຂຶ້ນ. ແບບໄດ້ພົບຮັກຄັ້ງແລກກັບພະເຢຊູ ໄດ້ມີຊີວິດ ໄດ້ມີປະສົບການກັບພະອົງ ໄດ້ເຈີຄຳອວຍພອນ ໄດ້ຮັບພະພອນມາກມາຍຈາກພະອົງ ໄດ້ຮັບການຊ່ວຍເຫຼືອຊີວິດທີ່ຜ່ານມາ ບັນຫາອຸປະສັກຕ່າງໆໃນຊີວິດນັ້ນ ຫຼັງຈາກທີ່ໄດ້ມາເຊື່ອໃນພະເຢຊູ ທຸກຢ່າງກະໄດ້ຮັບການປົດປ່ອຍໝົດ ປົດປ່ອຍ ບາງຄົນຖືກຮັກສາໂລກ ບາງຄົນຖືກປົດປ່ອຍໜີ້ສິນ ພັນທະນາການຕ່າງໆໃນຊີວິດ ບາງຄົນຫຼຸດພົ້ນອອກຈາກກຸ່ມວິນຍານຊົ່ວທັງຫຼາຍທີ່ມາຄອບງຳເນາະ. ທຸກຄົນໄດ້ມີປະສົບການ ມີອາການຮັກຄັ້ງແລກກັບພະເຢຊູ ແຕ່ຫຼັງຈາກທີ່ເຊື່ອໄປສັກໄລຍະໜຶ່ງ ອາດຈະ 2-3 ປີ ຫຼືບາງຄົນອາດຈະ 4-5 ປີ 6-7 ປີ ບາງຄົນ 10 ປີກໍມີ ເລີ່ມມາສົງໄສວ່າ ເອົ້າ ເປັນຫຍັງເຮົາຄືຍັງຂາດສັນຕິສຸກ ຍັງແບກພາລະໜັກ ຮັບໃຊ້ພະເຈົ້າ ຮັບໃຊ້ໜັກ ທຸກຍາກ ຮັບໃຊ້ພະເຈົ້າແບບທຸກແບບຍາກ ຮັບໃຊ້ພະເຈົ້າແບບຂາດສັນຕິສຸກ ກໍເລີຍມາສົງໄສວ່າ ເອົ້າ ພະເຢຊູ ເປັນຫຍັງພະອົງຄືເວົ້າໄວ້ໃນພະຄຳພີວ່າ ພະອົງຈະໃຫ້ຂ້ານ້ອຍໄດ້ເຊົາເມື່ອຍ ໃຫ້ຂ້ານ້ອຍໄດ້ມີສັນຕິສຸກ ເປັນຫຍັງເມື່ອມາຮອດຈຸດນີ້ ຂ້າພະເຈົ້າຄືບໍ່ພົບສິ່ງເຫຼົ່ານັ້ນ? ພະອົງຍັງບໍ່ໄດ້ປະທານໃຫ້ຂ້ານ້ອຍ ຫຼືຂ້ານ້ອຍບໍ່ຮູ້ວ່າຂ້ານ້ອຍໄດ້ຮັບແລ້ວ ຫຼືຂ້ານ້ອຍຍັງບໍ່ໄດ້ຮັບສິ່ງທີ່ພະອົງປະທານໃຫ້? ບໍ່ເຂົ້າໃຈ ຄຣິສຕຽນຫຼາຍຄົນບໍ່ເຂົ້າໃຈ ຍັງງົງກ່ຽວກັບພະສັນຍາທີ່ພະເຢຊູປະທານໃຫ້ ຍັງງົງວ່າ ນີ້ພະເຢຊູຕົວະ ຫຼືວ່າເຮົາບໍ່ເຂົ້າໃຈ ຫຼືວ່າມັນເປັນຈັ່ງໃດ? ແລ້ວກໍບໍ່ສາມາດໄຂຄຳຕອບໄດ້ເນາະ. ເປັນຫຍັງຄືເປັນແບບນັ້ນ? ຄຣິສຕຽນຈຳນວນຫຼາຍບໍ່ເຂົ້າໃຈ ບໍ່ເຂົ້າໃຈພະຄຳພີ ແລ້ວກໍຂາດຄວາມເຊື່ອ ຈຶ່ງເຮັດໃຫ້ບໍ່ພົບສັນຕິສຸກ ຈຶ່ງເຮັດໃຫ້ບໍ່ພົບແອກຂອງພະອົງ ທີ່ພະອົງບອກວ່າ ເຮົາຈະໃຫ້ເຈົ້າແບກແອກຂອງເຮົາ ແອກຂອງເຮົານັ້ນເບົາ. ທຸກຄົນນັ້ນບໍ່ໄດ້ພົບສິ່ງເຫຼົ່ານີ້ ເປັນຍ້ອນຫຍັງ? ຄຳຕອບກໍຄື ພະເຢຊູປະທານທຸກສິ່ງແກ່ເຮົາແລ້ວ, ພະພອນຝ່າຍວິນຍານ ພະອົງປະທານໃຫ້ແກ່ເຮົາແລ້ວ. ພະເຢຊູບໍ່ໄດ້ຕົວະ, ໃນພະເຢຊູບໍ່ມີຄຳວ່າຕົວະເລີຍ, ແຕ່ຄຣິສຕຽນຕ່າງຫາກທີ່ບໍ່ເຂົ້າໃຈ, ຄຣິສຕຽນຕ່າງຫາກທີ່ຍັງບໍ່ໄປເຖິງການເປີດຕາເທື່ອ, ຈຶ່ງບໍ່ໄດ້ເຂົ້າໃຈ. ໃນມັດທາຍບົດທີ 11 ຂໍ້ 28 ຫາ 30 ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ເຮົາຈະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ຈົ່ງເອົາແອກຂອງເຮົາແບກໄວ້ ແລ້ວຮຽນຮູ້ຈາກເຮົາ, ເພາະວ່າເຮົາເປັນຜູ້ທີ່ຈິດໃຈອ່ອນສຸພາບ ແລະ ຖ່ອມລົງ, ແລ້ວຈິດໃຈຂອງພວກເຈົ້າຈະໄດ້ພົບຄວາມເຊົາເມື່ອຍ, ດ້ວຍວ່າແອກຂອງເຮົາກໍພໍເໝາະ ແລະ ພາລະຂອງເຮົາກໍເບົາ. ແຕ່ຄຣິສຕຽນຊຸມື້ນີ້ເປັນແບບໃດ? ແບກເອງພາລະທັງຫຼາຍ, ແບກເອງດ້ວຍຕົວເກົ່າ, ໂດຍບໍ່ຮູ້ວ່າພະຄຣິດຢູ່ໃນຊີວິດນັ້ນ, ພະອົງນະຈະຊົງແບກພາລະທັງຫຼາຍນະແທນເຮົາ. ເຮົາແບກແອກຂອງພະອົງເບົາສະບາຍ, ແຕ່ແອກຂອງເຮົານະ ພະອົງພະຄຣິດທີ່ສະຖິດພາຍໃນເຮົານະ ແບກແທນເຮົາ. ໃນກາລາເຕຍບົດທີ 2 ຂໍ້ 20 ຂ້າພະເຈົ້າຈຶ່ງບໍ່ມີຊີວິດຢູ່ຕໍ່ໄປ, ແຕ່ພະຄຣິດຕ່າງຫາກທີ່ມີຊີວິດຢູ່ໃນຂ້າພະເຈົ້າ. ໝາຍເຖິງວ່າເຮົາບໍ່ໄດ້ມີຊີວິດຢູ່, ແຕ່ພະຄຣິດດຳເນີນຊີວິດແທນເຮົາ. ພະອົງແບກພາລະແທນເຮົາ, ພະອົງຮັກສາພະບັນຍັດແທນເຮົາ, ພະອົງດຳເນີນຊີວິດຮັບໃຊ້ແທນເຮົາ. ນັ້ນແຫຼະຄືກຸນແຈທີ່ຜູ້ຮັບໃຊ້ ແລະ ຄຣິສຕຽນຫຼາຍຄົນທີ່ຍັງບໍ່ເຂົ້າໃຈເທື່ອ. ໂຢຮັນບົດທີ 4 ຂໍ້ 14 ແຕ່ຜູ້ໃດທີ່ດື່ມນ້ຳຊຶ່ງເຮົາຈະໃຫ້ນັ້ນ ຈະບໍ່ຫິວອີກຈັກເທື່ອ. ນ້ຳທີ່ເຮົາຈະໃຫ້ນັ້ນ ຈະກາຍເປັນນ້ຳພຸຢູ່ໃນຕົວຂອງຜູ້ນັ້ນ ແລະ ພຸ່ງຂຶ້ນສູ່ຊີວິດນິລັນດອນ. ໝາຍເຖິງພະວິນຍານບໍລິສຸດທີ່ຢູ່ໃນເຮົາ ທີ່ຈະສຳແດງຜົນຂອງພະອົງອອກມາ, ຈະເປັນບໍ່ນ້ຳພຸທີ່ອອກມາ, ນັ້ນໝາຍເຖິງພະວິນຍານບໍລິສຸດໃນທ່າທີໃນການດຳເນີນຊີວິດທີ່ເປັນລັກສະນະຂອງພະເຢຊູຄຣິດອອກມາ. ໂຢຮັນບົດທີ 14 ຂໍ້ 27 ເຮົາມອບສັນຕິສຸກໄວ້ກັບເຈົ້າ, ເປັນສັນຕິສຸກຂອງເຮົາທີ່ມອບໃຫ້ກັບພວກເຈົ້າ. ສັນຕິສຸກທີ່ເຮົາໃຫ້ນັ້ນບໍ່ເໝືອນສັນຕິສຸກທີ່ໂລກໃຫ້. ຢ່າວຸ່ນວາຍເປັນທຸກໃຈ ແລະ ຢ່າຊູຢ້ານ. ໂຢຮັນ ບົດທີ 20 ຂໍ້ 21 22. ພະເຢຊູກ່າວແກ່ພວກເພິ່ນອີກວ່າ, ສັນຕິສຸກຈົ່ງຢູ່ກັບທ່ານທັງຫຼາຍ. ພະບິດາໄດ້ໃຊ້ເຮົາມາຢ່າງໃດ, ເຮົາກໍຈະໃຊ້ພວກເຈົ້າໄປຢ່າງນັ້ນ. ເມື່ອກ່າວຈົບແລ້ວ, ພະອົງໄດ້ລະບາຍລົມຫາຍໃຈອອກໃສ່ພວກເພິ່ນ ແລະ ບອກວ່າ, ຈົ່ງຮັບເອົາພະວິນຍານບໍລິສຸດເຖີດ. ບໍ່ວ່າຈະເປັນສັນຕິສຸກ, ບໍ່ວ່າຈະເປັນນ້ຳແຫ່ງຊີວິດ, ບໍ່ວ່າຈະເປັນພະວິນຍານບໍລິສຸດ, ພະອົງຊົງປະທານໃຫ້ແກ່ເຮົາແລ້ວ. ພະອົງເທມາແລ້ວ, ພະອົງເທພະວິນຍານລົງມາ, ພະອົງເທນ້ຳແຫ່ງຊີວິດລົງມາແລ້ວ, ພະອົງໃຫ້ສັນຕິສຸກທຸກວັນເວລາແກ່ຄຣິສຕຽນທຸກໆຄົນ, ທຸກໆຄົນ, ບໍ່ເວັ້ນແມ້ແຕ່ຄົນດຽວ. ເພາະວ່າຜູ້ໃດທີ່ເຊື່ອປຸບ, ພະວິນຍານບໍລິສຸດກໍເຂົ້າໄປສະຖິດຢູ່ພາຍໃນ ແລ້ວເຮັດໃຫ້ວິນຍານຂອງຜູ້ນັ້ນບັງເກີດໃໝ່, ແລ້ວນ້ຳແຫ່ງຊີວິດໄຫຼວຽນ ແລະ ເຕັມລົ້ນຢູ່. ແຕ່ເປັນຫຍັງທຸກຄົນຄືບໍ່ພົບ? ທຸກຄົນຄຣິສຕຽນສ່ວນຫຼາຍຄືບໍ່ພົບສິ່ງເຫຼົ່ານີ້, ຄືບໍ່ພົບສັນຕິສຸກ, ຄືບໍ່ພົບນ້ຳແຫ່ງຊີວິດ, ຄືບໍ່ພົບພະວິນຍານ. ຈົນຫຼາຍຄົນກໍເລີ່ມສົງໄສວ່າພະເຢຊູບໍ່ໄດ້ປະທານສິ່ງເຫຼົ່ານີ້ໃຫ້ຕົວເອງເທື່ອ. ແລະກໍມີຫຼາຍຄຣິສຕະຈັກກໍສອນວ່າ ພະວິນຍານບໍລິສຸດນະ ຖ້າຢາກໄດ້ຕ້ອງຂໍເດີ້, ຂໍພະວິນຍານລົງມາ, ຂໍລົງມາສະຖິດຢູ່ນຳເຮົາ, ຖ້າເຮົາບໍ່ຂໍເຮົາບໍ່ໄດ້. ບາງຄົນກໍສົງໄສວ່າ ອ້າວ ໃນເຮົາບໍ່ມີພະວິນຍານຫວາ? ເປັນຫຍັງເຮົາຄືເຮັດຫຍັງບໍ່ໄດ້? ຂາດສັນຕິສຸກເພາະຫຍັງ? ເພາະວ່າ ເອົ້າ ຄືວ່າພະອົງເປັນນ້ຳແຫ່ງຊີວິດ, ເປັນຫຍັງນ້ຳແຫ່ງຊີວິດເຮົາບໍ່ມີຫວາ? ເຮົາຄືຍັງຫິວຢູ່. ພະອົງບອກວ່າ ຜູ້ໃດໄດ້ກິນນ້ຳແຫ່ງຊີວິດນະ ຜູ້ນັ້ນຈະເຊົາຫິວ ແລະ ຈະບໍ່ກະຫາຍອີກເລີຍ. ມີຕົວຢ່າງເປັນເລື່ອງເລົ່າໃຫ້ຟັງ. ມີຊາຍຄົນໜຶ່ງໄປຊື້ບ້ານຫຼັງໜຶ່ງຈາກຊາຍທີ່ເປັນເສດຖີ, ແຕ່ວ່າລາວແກ່ຊະລາແລ້ວ, ລາວບໍ່ມີຍາດພີ່ນ້ອງ. ແລ້ວເສດຖີຜູ້ນັ້ນນະ ມີຊັບສົມບັດບັກຫຼາຍໆ ແລະ ລາວເອົາເຊື່ອງໄວ້ຫ້ອງໜຶ່ງທີ່ເປັນຫ້ອງລັບທີ່ຢູ່ໃຕ້ດິນ. ແລ້ວຊາຍໜຸ່ມຄົນນັ້ນນະ ກໍໄປຊື້ບ້ານຫຼັງນັ້ນ. ຫຼັງຈາກນັ້ນ ເສດຖີຄົນນັ້ນກໍຕາຍແລ້ວເນາະ ແລະ ຊາຍໜຸ່ມຜູ້ນັ້ນນະ ຄອບຄອງບ້ານຫຼັງນັ້ນ. ແລ້ວບ້ານຫຼັງນັ້ນ, ໃນບ້ານຫຼັງນັ້ນນະ ມີເງິນ, ມີທອງຄຳ, ມີຊັບສິນບັກຫຼາຍໆ ຢູ່ທີ່ຝັງຢູ່ໃຕ້ພື້ນຫ້ອງໃຕ້ດິນ ທີ່ເປັນຫ້ອງລັບທີ່ເສດຖີຄົນນັ້ນເຊື່ອງເອົາໄວ້. ເປັນມູນຄ່າມະຫາສານເລີຍເດ້. ຖ້າຊາຍໜຸ່ມຜູ້ນັ້ນພົບນະ ຈະເປັນຄົນລວຍຂຶ້ນມາທັນທີເລີຍ. ແຕ່ວ່າບ້ານທີ່ເສດຖີຂາຍໃຫ້ຊາຍໜຸ່ມຜູ້ນັ້ນກະມີສະພາບທີ່ກະບໍ່ໄດ້ເລີດຫຼູຫຍັງຫຼາຍ, ກະເປັນບ້ານທຳມະດາ, ບ້ານສອງຊັ້ນທຳມະດາ, ແຕ່ວ່າມີຊັບສົມບັດທີ່ຢູ່ໃຕ້ພື້ນນັ້ນ. ແລ້ວຊາຍໜຸ່ມຜູ້ນັ້ນກໍໄດ້ບ້ານຫຼັງນັ້ນ ກໍເຂົ້າໄປຢູ່ ໂດຍທີ່ບໍ່ຮູ້ວ່າມີຊັບສົມບັດຢູ່ໃນບ້ານນັ້ນ. ຊາຍໜຸ່ມຜູ້ນັ້ນກໍດຳເນີນຊີວິດໄປມາເນາະ, ດຳເນີນຊີວິດໄປມາ ໄປມາ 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 ຈົນວັນໜຶ່ງລາວກໍມີເງິນຂຶ້ນມາ, ແຕ່ວ່າລາວບໍ່ຮູ້ດອກວ່າມີຊັບສິນຢູ່ຫັ້ນ. ແລ້ວລາວກໍບໍ່ຮູ້ວ່າມີເນາະ, ລາວບໍ່ຮູ້ວ່າມີ. ແລ້ວລາວໄປເຫັນບ້ານຫຼັງໃໝ່ທີ່ງາມກວ່າ, ລາວມີເງິນເນາະ, ລາວກໍເລີຍຂາຍບ້ານຫຼັງນີ້ ແລ້ວໄປຊື້ບ້ານຫຼັງໃໝ່, ຊື້ບ້ານຫຼັງໃໝ່ ໂດຍທີ່ຊັບສົມບັດຕົວນັ້ນກໍຍັງຢູ່ອັນທີ່ນັ້ນເໝືອນເດີມ, ທີ່ເກົ່າເໝືອນເດີມ, ຊັບສົມບັດທີ່ມີມູນລະຄ່າມະຫາສານ ທີ່ສາມາດເຮັດໃຫ້ລາວເປັນຄົນລ່ຳລວຍຂຶ້ນມາໄດ້ເລີຍທັນທີນະ, ມະຫາສານ ຍັງຢູ່ທີ່ນັ້ນ. ບັດນີ້ມີຊາຍຜູ້ໜຶ່ງມາຊື້ບ້ານຕໍ່ຈາກລາວເນາະ, ຜູ້ນີ້ກໍເຂົ້າໄປຊື້ບ້ານຫຼັງນັ້ນ. ປາກົດວ່າຜູ້ນີ້ໄປກໍເລີຍເຫັນບ້ານມັນເກົ່າເນາະ, ເລີຍສ້ອມແຊມສ້ອມຫຍັງ, ກໍເລີຍເຄາະໄປເຄາະມາ ແລ້ວກໍຮູ້ສຶກວ່າມັນມີບ່ອນໂພງໆຢູ່ໃຕ້ພື້ນເຮືອນຮະ, ກໍເລີຍຂຸດໆ ລອງງັດຂຶ້ນເບິ່ງດູມັນເປັນຫຍັງ. ຫຼັງຈາກງັດຂຶ້ນເນາະ ເຫັນຫີບຊັບສົມບັດ ຫີບບັກໃຫຍ່. ຊາຍຜູ້ນັ້ນມາເປີດມາເຫັນ ອູ້ ຊາຍຜູ້ນີ້ກໍເລີຍກາຍເປັນເສດຖີຂຶ້ນມາທັນທີທັນໃດເລີຍເນາະ. ເຫັນບໍ່? ນັ້ນແຫຼະເປັນເລື່ອງເລົ່າເລື່ອງໜຶ່ງທີ່ປຽບສະເໝືອນຄຣິສຕຽນນີ້ແຫຼະ ທີ່ວ່າ ຫຼັງຈາກທີ່ພະເຢຊູຄຣິດນະ ຟື້ນຄືນພະຊົນມານະ ພະອົງຊົງປະທານພະພອນຝ່າຍວິນຍານໃຫ້ແກ່ຄຣິສຕຽນທຸກໆຄົນ ທຸກໆຄົນ. ແລ້ວເປັນຫຍັງທຸກຄົນຄືໜ້ອຍຄົນແທ້ທີ່ຄົ້ນພົບສິ່ງເຫຼົ່ານີ້ທີ່ພະອົງປະທານໃຫ້ ຄືສັນຕິສຸກທຸກວັນເວລາ ຄືນ້ຳແຫ່ງຊີວິດ ພະວິນຍານບໍລິສຸດ ແລະ ທຸກສິ່ງພະພອນຝ່າຍວິນຍານ ພະອົງຊົງປະທານໃຫ້ເຮົາຮຽບຮ້ອຍແລ້ວ. ພະເຢຊູກໍຍັງບອກວ່າ ສັນຕິສຸກທີ່ເຮົາໃຫ້ບໍ່ຄືໂລກໃຫ້ເນາະ ແລະ ຫຼາຍຄົນບໍ່ເຂົ້າໃຈ ມີແລ້ວ ແຕ່ວ່າບໍ່ຮູ້ວ່າມີ. ນັ້ນແຫຼະເປັນເລື່ອງໜ້າເສົ້າສຳລັບຄຣິສຕຽນຫຼາຍຄົນທີ່ຍັງບໍ່ຮູ້ວ່າຕົວເອງມີແລ້ວ ແລະ ບໍ່ເຊື່ອວ່າຕົວເອງມີແລ້ວ ຍັງຂໍ ໄປຄຣິສຕະຈັກ ຂໍພະວິນຍານ ຂໍສັນຕິສຸກ ຂໍນ້ຳແຫ່ງຊີວິດ ຂໍຫຼາຍຢ່າງຈາກພະເຈົ້າ ໂດຍທີ່ບໍ່ຮູ້ວ່າພະເຢຊູນະປະທານສິ່ງເຫຼົ່ານັ້ນນະໃຫ້ແກ່ທ່ານແລ້ວ. ທ່ານພຽງເຊື່ອ ເຊື່ອເອົາ. ຖ້າທ່ານມີຄວາມເຊື່ອຢ່າງເລັກນ້ອຍນະ ວ່າທ່ານມີນະ ພະວິນຍານບໍລິສຸດຈະລຸກຂຶ້ນມາທຳງານທັນທີ ແລ້ວທ່ານຈະເກີດສັນຕິສຸກຂຶ້ນຢູ່ພາຍໃນທ່ານ. ສັນຕິສຸກທີ່ພະອົງໃຫ້ບໍ່ຄືໂລກໃຫ້. ນັ້ນແຫຼະ ສິ່ງທີ່ຄຣິສຕຽນຂາດກໍຄື ບໍ່ຮູ້ວ່າໄດ້ຮັບແລ້ວ ແລະ ບໍ່ເຊື່ອວ່າຕົວເອງໄດ້ຮັບແລ້ວ. ແຕ່ສຳລັບຄຣິສຕຽນຜູ້ຊະນະນະ ຄຣິສຕຽນຜູ້ທີ່ໄດ້ຮັບພະຄຳລ້ຳລຶກ ໄດ້ຮັບມານາທີ່ເຊື່ອງໄວ້ ຈະຮູ້ ແລະ ຮັບການເປີດຕາໃຫ້ຮູ້ວ່າໄດ້ຮັບແລ້ວ. ນັ້ນເປັນພະຄຸນຂອງພະເຈົ້າທີ່ພະອົງຊົງເມດຕາ. ຜູ້ທີ່ຈະມາຖືການເປີດຕາ ຜູ້ນັ້ນເປັນຜູ້ທີ່ຜ່ານແບບສິ່ງຊົ່ວຮ້າຍມາຫຼາຍ. ຜູ້ໃດທີ່ຖ່ອມໃຈນະ ຖ່ອມໃຈຈົນເຖິງທີ່ສຸດນະ ແລະ ພະອົງຈະປະທານໃຫ້ ເພາະພະອົງຊັນນະສູດຈິດໃຈມະນຸດ ແລະ ພະອົງຊົງຮູ້ວ່າຜູ້ໃດທີ່ຄວນທີ່ຈະເຂົ້າໄປຄອບຄອງໃນລາຊະອານາຈັກຮ່ວມກັບພະອົງ. ພະອົງຈຶ່ງເປີດເຜີຍສິ່ງເຫຼົ່ານີ້ໃຫ້ແກ່ຜູ້ຊະນະໃຫ້ໄດ້ເຂົ້າໃຈ. ສ່ວນຄຣິສຕຽນສາສະໜາ ຄຣິສຕຽນທີ່ຍັງບໍ່ຮູ້ເລື່ອງລາວເຫຼົ່ານີ້ນະ ແມ່ນພະວິນຍານບໍ່ຊົງອະນຸຍາດໃຫ້ຮູ້ເນາະ. ຂອບຄຸນພະເຈົ້າທີ່ໄດ້ນຳພວກເຮົາຜູ້ຊະນະມາເຖິງພະຄຳລ້ຳເລິກຂອງພະເຈົ້າ, ມາເຖິງລາຊະອານາຈັກ ແລະ ໄດ້ຮູ້ ແລະ ໄດ້ພົບລາຊະອານາຈັກ ແລະ ຄວາມຊອບທຳຂອງພະອົງແລ້ວ, ພວກເຮົາຈຶ່ງມີສັນຕິສຸກທຸກວັນເວລາ. ພວກເຮົາມີນ້ຳແຫ່ງຊີວິດແລ້ວ, ພວກເຮົາມີພະວິນຍານ ແລະ ເຕັມລົ້ນຢູ່. ຂອບຄຸນພະອົງ, ຂອບຄຸນພະເຢຊູ. ເຊື່ອຢ່າງດຽວ, ເຊື່ອວ່າໄດ້ຮັບແລ້ວ, ພະວິນຍານບໍລິສຸດເນຍຈະລຸກຂຶ້ນມາທຳງານໃນເຮົາ, ທຳແທນເຮົາ. ພະອົງຈະເປັນສັນຕິສຸກຢູ່ໃນເຮົາ ໃນທຸກສິ່ງ. ພະອົງດຳເນີນຊີວິດແທນເຮົາເລີຍ. ຜູ້ໃດທີ່ແບກພາລະໜັກ ແລະ ມາຫາເຮົາ, ຜູ້ນັ້ນໄດ້ຮັບການເຊົາເມື່ອຍ. ຈົ່ງແບກແອກຂອງເຮົາໄວ້, ໝາຍເຖິງວ່າເຮົານີ້ນະ ສວມພະເຢຊູເຂົ້າມາ, ແລະ ພະເຢຊູນະ ພະວິນຍານ, ພະເຢຊູໃນສະພາບພະວິນຍານ ຈະຊົງດຳເນີນຊີວິດແທນເຮົາ, ຈະແບກພາລະໜັກນັ້ນແທນເຮົາ, ຈະທຳທຸກສິ່ງນັ້ນແທນເຮົາ, ໃຫ້ເຮົາຮູ້ວ່າເຮົາບໍ່ໄດ້ມີຊີວິດຢູ່ຕໍ່ໄປ, ແຕ່ພະຄຣິດຕ່າງຫາກທີ່ມີຊີວິດຢູ່ໃນເຮົາ. ກາລາເຕຍບົດທີ 2 ຂໍ້ 20.